ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ເດືອນມິຖຸນາ ປີ 2025. ໃນຕອນເຊົ້າວັນທີ 30 ພຶດສະພາ 2025 ຢູ່ທີ່ສູນຮັບຕ້ອນ ແລະ ຝຶກອົບຮົມວິຊາສະເພາະ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ໂດຍໃຫ້ກຽດເຂົ້າຮ່ວມ ແລະ ນຳພາປູກຕົ້ນໄມ້ ຂອງທ່ານ ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະປະຈຳພັກກົມໃຫຍ່, ຄະນະພັກ, ຄະນະບັນຊາກົມ, ຫ້ອງ, ໂຮງຮຽນ, ພ້ອມດ້ວຍພະນັກງານຫຼັກແຫຼ່ງ, ກົມກອງທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ທ່ານ ພັນເອກ ປະລິນຍາເອກ ວຽງໄຊ ທຳມະສິດ ຫົວໜ້າຫ້ອງການກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ກ່າວວ່າ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ທີ່ໝູນວຽນມາອີກວາລະໜຶ່ງ. ດັ່ງນັ້ນ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ສ້າງຂະບວນການປູກຕົ້ນໄມ້ຂຶ້ນ ແລະ ຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ ພວມອອກແຮງແຂ່ງຂັນສ້າງຜົນງານດ້ານຕ່າງໆ ໃນໄລຍະການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ໂດຍສະເພາະການກະກຽມຄວາມພ້ອມຮອບດ້ານ ໃນການດຳເນີນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ແລະ ສອງວາລະແຫ່ງຊາດໃຫ້ປາກົດຜົນເປັນຈິງ ແລະ ເປັນຂະບວນຟົດຟື້ນ ແລະ ກວ້າງຂວາງ, ພ້ອມທັງເປັນການເພີ່ມເນື້ອທີ່ປົກຫຸ້ມສີຂຽວ, ສ້າງລະບົບນິເວດ ແລະ ສະພາບແວດລ້ອມທຳມະຊາດ ໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ຂຽວສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທຳມະຊາດ. ພ້ອມກັນນັ້ນ, ກໍເປັນການປູກຈິດສຳນຶກໃຫ້ນາຍ ແລະ ພົນຕຳຫຼວດ ເຫັນໄດ້ຄວາມສຳຄັນ ແລະ ພ້ອມກັນທະນຸຖະໜອມສິ່ງແວດລ້ອມໃຫ້ມີຄວາມສວຍສົດງົດງາມ, ຮັກສາໄດ້ລະບົບນິເວດວິທະຍາໃຫ້ມີຄວາມສົມດຸນ, ເນັ້ນໃສ່ການຢູ່ຮ່ວມກັບທຳມະຊາດຢ່າງກົມກຽວ ແລະ ຍືນຍົງ. ສ່ວນຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ປະກອບມີຕົ້ນໄມ້ກິນໝາກ ແລະ ຕົ້ນໄມ້ປະດັບປະດາຈຳນວນຫຼາຍຮ້ອຍຕົ້ນ. ເຈົ້າ, ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດເນາະ ຄົບຮອບ 45 ປີ ແລ້ວກໍວັນເດັກນ້ອຍສາກົນຄົບຮອບ 101 ປີ, ຂ້າພະເຈົ້າ ພັນໂທ ສອນທະວີ ຂັນຕີເນາະ ຮອງຫົວໜ້າຫ້ອງການກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຕາງໜ້າໃຫ້ແກ່ຄະນະພັກ, ຄະນະບັນຊາຫ້ອງການ ພ້ອມດ້ວຍນາຍ ແລະ ພົນຕຳຫຼວດເນາະ ທົ່ວຫ້ອງການກົມໃຫຍ່ຫັ້ນ ໃນນາມເປັນເສນາທິການ ໃຫ້ແກ່ຄະນະພັກຄະນະນຳກົມໃຫຍ່ ຖືວ່າໄດ້ມື້ນີ້ຫັ້ນເນາະ ຮູ້ສຶກດີໃຈເນາະ ທີ່ວ່າໄດ້ເປັນການກະກຽມເນາະ ເປັນຜູ້ກະກຽມ ເປັນເສນາທິການໃນການຈັດພິທີປູກຕົ້ນໄມ້ຂອງກົມໃຫຍ່ການເມືອງເຮົານີ້ເນາະ ແລະ ຈຸດປະສົງອັນຫຼັກໆ ກໍເພື່ອວ່າ ທີໜຶ່ງ ແລ້ວກໍເພື່ອເປັນການປະຕິບັດນະໂຍບາຍ ຕໍ່ແນວທາງນະໂຍບາຍຂອງພັກຂອງລັດເນາະ ທີ່ວ່າມີແນວທາງກ່ຽວກັບການປູກຕົ້ນໄມ້ຫັ້ນນະເນາະ ລະດົມປະຊາຊົນປູກຕົ້ນໄມ້ໃຫ້ເປັນປ່າຫັ້ນແຫຼະເນາະ. ອັນທີສອງ ແລ້ວກໍເພື່ອເປັນການສ້າງຂະບວນການເພື່ອຄຳນັບຮັບຕ້ອນ ແລ້ວກໍຊົມເຊີຍຜົນສຳເລັດກອງປະຊຸມສາມຂັ້ນຫັ້ນເນາະ ແລະ ພິເສດກໍກະກຽມຄຳນັບຊົມເຊີຍກອງປະຊຸມອົງຄະນະພັກກະຊວງປ້ອງກັນຄວາມສະຫງົບທີ່ຈະໃກ້ຈະມາເຖິງນີ້ເນາະ. ແລະ ຈຸດປະສົງອັນທີສາມນີ້ ກໍເພື່ອເຮັດໃຫ້ສະຖານທີ່ດັ່ງກ່າວນີ້ເນາະ ເປັນຂອງສູນຮັບຕ້ອນ ແລະ ຝຶກອົບຮົມວິຊາສະເພາະນີ້ ໃຫ້ກາຍເປັນພື້ນທີ່ສີຂຽວ ສະອາດ ແລະ ຂຽວງາມເນາະ ແລ້ວກໍເຮັດແນວໃດ ແລ້ວກໍເຮັດໃຫ້ນາຍ ແລະ ພົນຕຳຫຼວດຂອງເຮົານີ້ ເປັນການປູກຈິດສຳນຶກໃຫ້ນາຍ ແລະ ພົນຕຳຫຼວດ ແລ້ວກໍນັກສຶກສາ ນັກຮຽນຢູ່ທີ່ນີ້ຫັ້ນເນາະ ໃຫ້ເຫັນໄດ້ຄວາມສຳຄັນຂອງຕົ້ນໄມ້ ແລະ ປ່າໄມ້ເນາະ ໃນການດຳລົງຊີວິດຢູ່ນີ້ຫັ້ນ. ສະນັ້ນ ທ້າຍນີ້ຂ້າພະເຈົ້າໃນນາມຄະນະພັກ ຄະນະບັນຊາຫ້ອງການ ຂໍຮຽກຮ້ອງມາຍັງນາຍ ແລະ ພົນຕຳຫຼວດທົ່ວຫ້ອງການກົມໃຫຍ່ຫັ້ນແຫຼະເນາະ ໂດຍສະເພາະນາຍ ແລະ ພົນຕຳຫຼວດຢູ່ສູນຮັບຕ້ອນນີ້ ແລະ ກໍນັກຮຽນນີ້ ໃຫ້ເອົາໃຈໃສ່ບົວລະບັດປົກປັກຮັກສາຕົ້ນໄມ້ທີ່ປູກໃນມື້ນີ້ຫັ້ນແຫຼະເນາະ ເພື່ອເຮັດໃຫ້ຕົ້ນໄມ້ດັ່ງກ່າວນີ້ໃຫ້ມັນເຕີບໂຕ ແລະ ຈະເລີນຂຶ້ນໄປເລື້ອຍໆເນາະ. ຂໍຂອບໃຈ.